ພີ່ນ້ອງເນາະ. ຫ່າງຫາຍບັນຍາກາດບ້ານແກ້ງທອງ ບັນຍາກາດນ້ຳເຊເນາະ ຫຼາຍມື້ເຕີບພີ່ນ້ອງເອີຍ ທີ່ພວກເຮົາບໍ່ໄດ້ມາຢ້ຽມມາຢາມເນາະ ສະຖານທີ່ແຫ່ງນີ້ວ່າຊັ້ນຊະພີ່ນ້ອງເອີຍ. ນ້ຳກະຖືວ່າບົກຫຼາຍພີ່ນ້ອງເອີຍເນາະ. ຕອນນີ້ບັນຍາກາດຕອນຄ່ຳໆເນາະ ຕອນແລງໆເນາະ ຕອນ 5 ໂມງແລງມື້ນີ້ພີ່ນ້ອງເອີຍເນາະ ແພງກາຍເຂົ້າມາຢ້ຽມມາຢາມເນາະ ມາອັບເດດການເປັນຢູ່ຂອງນ້ອງບຸດສະບາພີ່ນ້ອງເອີຍເນາະ. ເຫັນທາງບ່າວບຸນບ້ານປ່າເພິ່ນເນາະ ແຈ້ງຍອດສົມທົບວ່າຊັ້ນພີ່ນ້ອງເອີຍ ງົບໃນການເຮັດຫ້ອງນ້ຳເນາະ. ເພາະວ່າທາງເອື້ອຍ ທາງບ່າວບຸນເພິ່ນວ່າຢາກມີງົບເນາະ 2 ລ້ານກີບວ່າຊັ້ນພີ່ນ້ອງເອີຍ ສົມທົບເຮັດຫ້ອງນ້ຳໃຫ້ອີ່ຫຼ້າບຸດສະບານີ້ເດີວ່າຊັ້ນພີ່ນ້ອງເອີຍເນາະ. ທາງບ່າວຈັນເນາະ ທາງລຸງເຮີມ ຫຼືວ່າທາງຊ່ອງອື່ນໆ ຍັງບໍ່ມີເດີພີ່ນ້ອງເອີຍເນາະ. ມີແຕ່ມື້ນີ້ທີ່ເຂົ້າມາລົມມາແອ່ນເບິ່ງກ່ອນພີ່ນ້ອງເອີຍເນາະ ກັບນ້ອງບຸດສະບາເຮົາເນາະ. ຕັ້ງແຕ່ພຸ້ນແຫຼະພີ່ນ້ອງເອີຍ ກໍບໍ່ໄດ້ມາຢ້ຽມເພິ່ນເລີຍເນາະ. ກະລຸ້ນກັນແຫຼະຊັ້ນພີ່ນ້ອງເອີຍເນາະ ຊິໄດ້ຫ້ອງນ້ຳບໍ່ ຫຼືວ່າຊິໄດ້ສ່ຳນີ້ເນາະ ພີ່ນ້ອງເນາະ. ເນາະ ໂອເຄພີ່ນ້ອງເນາະ ຕອນນີ້ທາງບ່າວຈັນກະຢູ່ໜ້າບ້ານເຮືອນຊານຂອງທາງອີ່ຫຼ້າບຸດສະບາເຮົາພີ່ນ້ອງເອີຍ. ມື້ນີ້ ໂອ້ ເປັນຈັ່ງໃດເດ້ເນາະ ເຮືອນເພິ່ນພີ່ນ້ອງເອີຍເນາະ ມີຮູຫົງຮູຮົ່ວຢູ່ບໍ່ເດ້ພີ່ນ້ອງເອີຍເນາະ. ມາອັບເດດເບິ່ງກ່ອນເນາະ ຖ້າມັນຮຸ່ງມັນຮົ່ວກະຊິໄດ້ບອກຊ່າງເພິ່ນມາແກ້ມາອັນນັ້ນໃຫ້ວ່າຊັ້ນຊະ. ໂອ້ ມີໝ່ອງນັ່ງຫຼິ້ນຢູ່ຕະລຸ່ມຕະລ່າງບາດນີ້ພີ່ນ້ອງເອີຍ. ໂອ້ ເນາະ ທາງຕຸພໍ່ເພິ່ນເຮັດເອງຈັກແດ່ອັນນີ້ເນາະ. ສະອາດສະອ້າງດີບາດນີ້ເນາະ. ອັນນີ້ກໍເປັນໄມ້ທີ່ມັນເຫຼືອຈາກເຮັດເຮືອນນ້ອງເພິ່ນເນາະ. ໃສເດ້ບາດນີ້ພີ່ນ້ອງເອີຍ ນ້ອງບຸດເພິ່ນຢູ່ຢູ່ບໍ່ເນາະ? ນ້ອງບຸດເອີຍ ໂດຍ ໝຸ່ນອອກມາແຕ່ໃນພີ້ ອັນນີ້ພີ່ນ້ອງເຮັດຫຍັງເນາະນັ້ນເນາະ? ໂອ້ຍ ຫາໝ່ອງຢູ່ໝ່ອງກິນ. ໂອ້ ສະບາຍດີ ສະບາຍດີເດີເນາະ. ໂອ້ຍ ອາບນ້ຳແລ້ວບໍ່ນີ້? ຄືເຮັດໜ້າໝອກກະຕ່ອນຢູ່ແທ້. ໂດຍ ອາບແລ້ວ. ອາບຮຽບຮ້ອຍແລ້ວ. ໂດຍ ມັນໜາວ ອາບແຕ່ເວັນເອົາເນາະ. ເຮັດອີ່ຫຍັງອັນນີ້? ມຸງອັນຈຸໄຟບໍ່ນີ້? ໂດຍ ອັນພໍ່ເຈົ້າມ້າງອອກ ອອກໄປເຮັດຢູ່ພຸ້ນແລ້ວບໍ່ນີ້? ໂດຍ ໂອ້ ແຕ່ວ່າ ໂອ້ຍ ນີ້ເປັນໝ່ອງລາວໜຶ້ງເຂົ້າໜຶ້ງນ້ຳອັນນີ້ເນາະ. ໂດຍ ອັນນີ້ຖ້ວຍບ່ວງໝໍ້ແຫກເພິ່ນຢູ່ນີ້ ອັນນີ້ພີ່ນ້ອງເອີຍເນາະ. ລະວັງເດີນີ້ ຈຸໄຟ ໄຟລວກໄໝ້ເດ້ນີ້ເນາະ. ໂດຍ ກາງຄ່ຳກາງຄືນນີ້ພີ່ນ້ອງເອີຍ. ໜຶ້ງເຂົ້າແລ້ວບໍ່ມື້ນີ້? ກິນເຂົ້າເຢັນ. ກິນເຂົ້າເຢັນ. ກິນກັບຫຍັງ? ມີຫຍັງກິນ? ກິນກັບດັກແດ້. ເຮີ້ຍ ດັກແດ້. ໂດຍ ບໍ່ ເປັນຕາຢ້ານອີກແລ້ວ ອັນນີ້ກໍໄດ້ພີ່ນ້ອງເອີຍເນາະ. ເຫັນແຕ່ເຂົານ້ອງຫົວເພິ່ນດອກກິນເນາະ. ມີດັກແດ້ກິນກັບເຂົ້າມື້ນີ້. ໂອ້ ພີ່ນ້ອງເອີຍເນາະ ບໍ່ໄດ້ເຂົ້າມາຢ້ຽມມາຢາມເພິ່ນແຕ່ດົນ. ເພິ່ນມ້າງອັນນັ້ນໄປເຮັດຢູ່ຂ້າງໃນເນາະ. ໂດຍ ເຈົ້າຄືບໍ່ມາຈຸຟືນຈຸໄຟຢູ່ພີ້ຊະເນາະ ອັນຢູ່ຕາລ່າງເຮືອນພີ້? ຢ້ານມັນດຳ. ຢ້ານເຮືອນດຳ. ໂດຍ ແມ່ນແດ່ເນາະ ພີ່ນ້ອງເນາະ ເພາະວ່າອູດຄວັນຟືນຄວັນໄຟຂຶ້ນໄປ ເຮືອນມັນກໍດຳແດ່ເນາະ. ໂດຍ ອໍ ລາວກໍໄດ້ເອົາເປັນໝ່ອງຈຸໄຟຢູ່ນີ້ບາດນີ້. ພີ່ນ້ອງເອີຍເນາະ ນີ້ ຢ້ານແຕ່ໄຟແຫຼະລວກ ມັນໄໝ້ກາງຄ່ຳກາງຄືນນີ້ ອັນຕະລາຍເດ້ນີ້. ມອດແລ້ວບໍ່ ໄຟຫັ້ນມອດແລ້ວ? ໂດຍ ຢອດນ້ຳຢອດໃນໃສ່ຈັບເຈືອເດີເນາະ ກາງຄືນມາ. ໂອ້ ຢ້ານມັນໄຟອັນເດ້ພີ່ນ້ອງເອີຍເນາະ. ເຂົ້ານ້ຳຊຳປາເປັນຈັ່ງໃດເນາະ ຍັງຢູ່ບໍ່? ໂດຍ ຍັງຢູ່. ຍັງຈັກກະສອບບາດນີ້? ຍັງສອງ. ໂທ້ ພີ່ນ້ອງເອີຍເນາະ. ເອົາ ສົມມຸດວ່າມັນເບິດນີ້ ຊິເຮັດແນວໃດບາດນີ້? ສົມມຸດ ໄປຮັບຈ້າງ ແຕ່ວ່າຊິໄປເຮັດວຽກມື້ອື່ນ ແຕ່ເບິ່ງກ່ອນ ຢ້ານພໍ່ບໍ່ໃຫ້ໄປ. ເອົາ ເຮັດວຽກຫຍັງ? ເຮັດວຽກຢູ່ສະຫວັນ ເປັນແມ່ບ້ານ. ຢູ່ສະຫວັນ? ໂດຍ ໂອ້ ລົງທາງໝ່ອງອ້າຍຢູ່ພຸ້ນ. ໂດຍ ໂອ້ ເປັນແມ່ບ້ານ. ໂດຍ ໄດ້ຕິດຕໍ່ຫາເພິ່ນຮຽບຮ້ອຍແລ້ວ? ໂດຍ. ເພິ່ນວ່າແນວໃດ? ວ່າໝູ່ຜູ້ໜຶ່ງເມືອແລ້ວກະເລີຍເຊັນຫາຂ້ອຍ ໃຫ້ຂ້ອຍໄປ. ໂອ້ ມັນມີຄົນງານຄົນອັນນ່າ ເພິ່ນເຮັດຢູ່ຫັ້ນນະ ເພິ່ນອອກຊີ້ບໍ່? ໂດຍ. ເພິ່ນກໍເລີຍທັກຫາເຈົ້າບາດນີ້. ໂດຍ. ຢູ່ບ້ານຫຍັງ? ຢູ່ສະຫວັນນະ ຮູ້ຖາມຈັບເຈືອເດີ ໝ່ອງບ້ານນອນ ບ້ານບ່ອນຢູ່ ໝ່ອງຫຍັງເພິ່ນ ກ່ອນຊິໄປກໍໄດ້. ໂດຍ. ຮູ້ແລ້ວ ຢູ່ຫັ້ນ ສາວເຕງ. ອໍ ນ້ອງເຕງ. ໂດຍ. ອໍ ນ້ອງເຕງຢູ່ຫັ້ນ. ໂດຍ. ແຕ່ທີນີ້ລາວຊິອອກຊີ້ບໍ່? ບໍ່ ໝູ່ລາວອອກ. ອໍ ໝູ່ລາວອອກແລ້ວ ມັນຂາດອີກຄົນໜຶ່ງບາດນີ້. ໂດຍ. ໂອ້ ດີໆໆ ຊະພີ່ນ້ອງເອີຍ ເພາະວ່າມີຄົນບ້ານຕົວເອງຢູ່ນຳແດ່ເນາະ. ໂດຍ. ຟັງເບິ່ງມື້ອື່ນເນາະ. ໂດຍ. ແມ່ນແລ້ວຊະພີ່ນ້ອງເອີຍເນາະ ກະນ້ອງເພິ່ນກະມີເຮືອນງາມແລ້ວ ກະຕ້ອງຫາເງິນມາເຮັດແນວອື່ນແລ້ວບາດນີ້ເນາະ. ໂດຍ. ຄືວ່າເຫັນທາງຊ່ອງຂອງບ່າວບຸນບ້ານປ່າເພິ່ນວ່າເພິ່ນມີງົບອັນເຮັດຫ້ອງນ້ຳບໍ່? ໂດຍ. ເພິ່ນມາແຈ້ງເທົ່າໃດອັນນັ້ນເນາະ? 2 ລ້ານ. ອໍ ງົບ 2 ລ້ານ ກໍຈັກຊິໄດ້ແຕ່ດິນບລັອກຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ຊິໄດ້ແຕ່ດິນບລັອກກັບອັນເຫຼັກຫັ້ນແຫຼະເນາະ. ອ້າຍ ຍັງຂາດອີກຫຼາຍເດ້ຊັ້ນນີ້ພີ່ນ້ອງເອີຍເນາະ. ເນາະ ທາງຈຸດປະສົງຂອງທາງເອື້ອຍເພິ່ນວ່າຢາກໃຫ້ເຮັດຫ້ອງນ້ຳວ່າຊັ້ນພີ່ນ້ອງເອີຍເນາະ ທາງເອື້ອຍຂອງທາງຊ່ອງຂອງບ່າວບຸນບ້ານປ່າເພິ່ນເນາະ. ຄຳວ່າເຮັດຫ້ອງນ້ຳ ຊິເຮັດໝ່ອງໃດນີ້? ກໍຊິເຮັດໝ່ອງ ໝ່ອງນີ້ ໝ່ອງອັນນີ້ບໍ່? ພາໄປເບິ່ງແດ່ເນາະ. ຊິເຮັດໝ່ອງອັນສວນຜັກນີ້. ໂດຍ. ເນາະ ກະປິ່ນເຂົ້າເຮືອນເຈົ້າພີ້ເນາະ. ໂດຍ. ກະເທີບລົງນີ້ ອັນນີ້ເປັນໝ່ອງອັນດຸມມັນເນາະ ເປັນຂຸດນີ້ເນາະ. ໂດຍ. ໂອ້ ມັນໝາກອີ່ຫຍັງອັນນີ້ ຄືງາມແທ້ນີ້? ໝາກເລັ່ນ. ໂອ້ ພຸ່ມອຸຊຸຢູ່ນີ້ພີ່ນ້ອງເອີຍເນາະ ໝາກເຂືອເດັ່ນ ໝາກເຂືອພົ້ວເນາະ ໝາກເຂືອພວງ ເພິ່ນເອີ້ນ. ໂອ້ ຕຳໃສ່ໝາກຫຸ່ງແຊບເດ້ນີ້ພີ່ນ້ອງເອີຍເນາະ. ເນາະ ຍັງບໍ່ທັນໄດ້ທຳຄວາມສະອາດສະອາດຊ້ຳ ອັນນີ້ພີ່ນ້ອງເອີຍເນາະ. ແຖວບ້ານ ລອບໆບໍລິເວນນີ້ພີ່ນ້ອງເອີຍ ຕັ້ງແຕ່ຂຶ້ນເຮືອນກະນ້ອງເພິ່ນເນາະ ຄອຍເຮັດເອົາເດີເນາະ ຄອຍໃຫ້ຕູ້ພໍ່ເພິ່ນພາປັດພາກວາດເນາະ ໝ່ອງນີ້. ເຮັດຈັ່ງໃດເດ້ຊັ້ນພີ່ນ້ອງເອີຍເນາະ ເພາະວ່າການເຮັດຫ້ອງນ້ຳນີ້ຍັງຂາດຫຼາຍເນາະ ຫຼັກເກືອບຈັກ 10 ລ້ານພຸ້ນແຫຼະເນາະ 13 14 ລ້ານພຸ້ນແຫຼະພີ່ນ້ອງເອີຍ ການເຮັດຫ້ອງນ້ຳນີ້ ແຕ່ໄປຫາເງິນເທົ່ານັ້ນແລ້ວເນາະ. ຫາເງິນມາສົມທົບ ພີ່ນ້ອງເອີຍເນາະ ງົບເພິ່ນມີແຫຼະ 2 ລ້ານ. ຟັງເບິ່ງມື້ອື່ນເນາະ ຊິໄປແນວໃດອັນນີ້ເນາະ ຊິໄປແນວໃດ ຊິນັ່ງລົດຫຍັງໄປ ຄຳວ່າໄປ ຕ້ອງລົດສາຍທາງເດ້ເນາະ ລົງສະຫວັນພຸ້ນເນາະ. ເອົາອີກແລ້ວຊະພີ່ນ້ອງເອີຍເນາະ ມາບາດນີ້ກໍອາດຊິຈະບໍ່ເຫັນນ້ອງເພິ່ນເດີບາດນີ້ເນາະ. ຟັງເບິ່ງຄຳວ່າພໍ່ຊິໃຫ້ໄປເນາະ. ໂດຍ. ເຮັດວຽກເພິ່ນໃຫ້ໄປຢູ່ດອກພີ່ນ້ອງເອີຍ ທາງຕູ້ພໍ່ເພິ່ນກໍໄດ້ເນາະ ເພາະວ່າຊິຖ້າໃຫ້ເຂົ້າມັນເບິດຈັ່ງໄປຫານີ້ບໍ່ໄດ້ເດ້ນ້ອງເອີຍ. ເຮົາຕ້ອງໄປຫາຊ່ວງເພິ່ນມີທຶນຢູ່ນີ້ເນາະ ເພິ່ນມອບທຶນໃຫ້ເຮົາແລ້ວ ເຮົາຕ້ອງໄປຫາມາໄວ້ ເກັບໄວ້ໃນກະໂປງກະເປົາ ມັນເບິດແລ້ວຈັ່ງຊື້ເນາະ. ໂດຍ. ແບບນັ້ນເອົາພີ່ນ້ອງເອີຍເນາະ ຢ່າກຽດຢ່າຄ້ານເດ້ນ້ອງເດີເນາະ. ເພິ່ນມອບທຶນມອບຮອນສ່ຳໃຫ້ສ່ຳນີ້ ແລ້ວກະສ້າງສາເອົາອີກນຳບາດນີ້ພີ່ນ້ອງເອີຍເນາະ. ເປັນຈັ່ງໃດເຮືອນເຮົາເນາະ ຮົ່ວຢູ່ບໍ່? ບໍ່. ໂອ້ ເນາະ ຄັກເນາະ ຊ່າງເພິ່ນເຮັດເນາະ. ໂດຍ. ບໍ່ມີຮອດຮູຮົ່ວເລີຍເນາະ. ດີແລ້ວຊະພີ່ນ້ອງເອີຍເນາະ ບໍ່ມີໝ່ອງຮຸໝ່ອງຮົ່ວກະ ພໍ່ໄປໃສຊະມື້ນີ້? ໄປລວມ. ອໍ ລວມສິນ. ໂດຍ. ອໍ ເອົາໄປລວມຢູ່ພຸ້ນ ທາງນອກພຸ້ນ. ໂດຍ. ພີ່ນ້ອງເອີຍເນາະ ເທົ່າກັບນ້ອງຊາຍກະຍັງນອນຢູ່ນີ້ບໍ່ ນ້ອງເຈົ້າ? ໂດຍ. ແລ້ວກະນ້ອງຍິງ. ໂດຍ. ນະ ແລ້ວນ້ອງຊາຍຜູ້ໜຶ່ງນັ້ນເພິ່ນໄປເຮັດວຽກບໍ່? ອັນຜູ້ໃຫຍ່ນະ ອັນຜູ້ໃຫຍ່ໆນະ. ຜູ້ໃຫຍ່ໆຫັ້ນນະ ຍັງບໍ່ທັນມີໄປເຮັດວຽກ. ມີແຕ່ຜູ້ນ້ອຍໆຫັ້ນເນາະ. ໂດຍ. ຜູ້ໂຕນ້ອຍຫັ້ນກັບນ້ອງອອຍນີ້ພີ່ນ້ອງເອີຍ. ໂຕ ໃສພາຍ່າງມາເບິ່ງພີ້ແດ່ເນາະ. ໂອ້ ຢ້ານແຕ່ໝ່ອງລາວຈຸໄຟນີ້ແຫຼະພີ່ນ້ອງເອີຍເນາະ. ນັບມື້ມັນຊິ ຂາດເດ້ອັນນີ້ເນາະ. ສ່ວນນັ້ນກໍຂາດແລ້ວ ກໍຢ້ານແຕ່ມັນໄໝ້ອັນນັ້ນເດ້ນີ້ ພີ່ນ້ອງເອີຍເນາະ. ໂອ້ ຈູດຟືນຈູດໄຟ ວ່າຊິມາຈຸຢູ່ຕາລ່າງ ວ່າລາວບໍ່ຢາກຈຸວ່າຊັ້ນ ພີ່ນ້ອງເອີຍເນາະ. ເພາະວ່າຢ້ານມັນຄວັນຂຶ້ນເທິງເຮືອນ ຢ້ານມັນດຳເນາະ. ຈັ່ງໃດເດ້ສະບາຍ ພີ່ນ້ອງເອີຍ. ອັນນີ້ ອັນເຈົ້າກວາຍອັນຄອງມັນບໍ່ ຢ້ານນ້ຳເຂົ້າຕິ? ແປງເອົາເດີ ແປງເອົາເນາະ ຂຸດຄູຄອງເອົາ ບໍ່ໃຫ້ນ້ຳມັນເຂົ້າມາຕາລ່າງ ໃຫ້ມັນໄຫຼໄປພຸ້ນໂລດ. ຖືກຕ້ອງແລ້ວ ເຈົ້າເຮັດເນາະ ມີແຕ່ເຂ່ຍ ມີອັນດິນມີຫຍັງຈົກມາໃສ່ເນາະ ໃຫ້ມັນພຽງກັນ ມັນຈັ່ງງາມ. ອັນນີ້ໃຜເຮັດອັນນີ້? ໂອ້ ພໍ່ເຈົ້າເຮັດເອງເລີຍ. ອ້າຍ ສະພີ່ນ້ອງເອີຍ ນີ້ ວຽກບ້ານເນາະ ທີ່ຈະໄປເຮັດນີ້ເນາະ. ໂດຍ. ທຳຄວາມສະອາດ ມີຫຍັງແດ່ ເຮັດໃດ? ມີແຕ່ໜຶ້ງເຂົ້າ ໜຶ້ງແຕ່ເຊົ້າ ແລ້ວກະຕອນທ່ຽງ ແລ້ວກະຕອນແລງ. ແລ້ວກະລ້າງຖ້ວຍ ລ້າງຖ້ວຍ ເຊັດເຮືອນເຊັດຊານໃຫ້ເພິ່ນນີ້ແຫຼະເນາະ. ໂດຍ. ອໍ ເພິ່ນໃຫ້ເດືອນເທົ່າໃດນີ້? 3 ລ້ານ. ໂອ້ ເຂົານ້ອງເຕັງເພິ່ນວ່າແນວໃດຊັ້ນ ເພິ່ນດີຢູ່ບໍ່? ໂດຍ ລາວວ່າດີ ຫົວໜ້າກໍໃຈດີ. ພີ່ນ້ອງເອີຍເນາະ ຊິຍັງຄ້າງໂຄກແຕ່ເຮືອນ ຍັງແຕ່ຊິຄ້າງໂຄກແຕ່ນ້ອງຫົວຜູ້ດຽວເທົ່ານັ້ນແຫຼະ ສະບາດນີ້ເນາະ. ເພາະວ່ານ້ອງຫົວນີ້ລາວກໍຊິບໍ່ໄດ້ໄປ ລາວວ່າ ພີ່ນ້ອງເອີຍເນາະ. ລາວຂາຍໝາກສາລີບໍ່? ເຫັນລາວຕົ້ມໝາກສາລີຂາຍມື້ນະ. ລາວຂາຍບໍ່ເບິດ ລາວແລ່ນເຂົ້າໄປຂາຍໃຫ້ຢູ່ເຮືອນຊຸມອ້າຍຢູ່ຫັ້ນ. ເນາະ ຈັກຊິຂາຍຫຍັງຢູ່ບ້ານກະເນາະ ລົດລາງກະບໍ່ມີເນາະ. ໂດຍ. ຈັກວ່າໄປເຮັດວຽກກັບມາ ຈັກວ່າມາສອງບໍ່ຈັກນີ້ເນາະ. ຈັກວ່າເອົາຜົວມານຳບໍ່ຈັກ. ບໍ່. ຫາເງິນເນາະ ຫາໃນສິ່ງຢາກໄດ້ກ່ອນ ພີ່ນ້ອງເອີຍ. ຟືນໄຟ ເອົາອັນໃຊ້ນຳເພິ່ນບໍ່ ໄຟ? ໂດຍ. ເບິ່ງກ່ອນເນາະ ນີ້ ສະອາດສະອ້າງດີ ພີ່ນ້ອງເອີຍ ບາດນີ້. ຍິ່ງຝົນຕົກໃສ່ເທົ່າໃດແຮ່ງງາມໃດ໋ ເຮືອນຝາໄມ້ເຊື້ອລາ ເພາະວ່າມັນຊິລ້າງຝຸ່ນລ້າງຫຍັງອອກເນາະ ຊິເຮັດໃຫ້ເຮືອນເງົາວິບເລີຍ ພີ່ນ້ອງເອີຍ. ໄຟມີດອກດຽວນັ້ນບໍ່? ໂດຍ. ອໍ ບັດອັນຢູ່ຫ້ອງຢູ່ຫຍັງມັນກໍມືດຄືເກົ່າແລ້ວອັນນີ້ເນາະ. ເອົາ ອົດອອມເອົາ ອົດອອມເອົາຊະເດີລູກເດີ ນ້ອງເດີ ໂດຍ ເນາະ. ຕັ້ງມົກຕັ້ງໃຈເຮັດວຽກສູ້ງານເນາະ ເພື່ອເອົາມາຈຸນເຈືອຄອບຄົວ ແລະ ຢ້ານວ່າພວກອ້າຍກະເຫັນເຈົ້າໄດ້ສ່ຳນີ້ແລ້ວກະ ພວກອ້າຍກະຊິບໍ່ຄ່ອຍໄດ້ເຂົ້າມາຫາເດີເນາະ ນອກຈາກຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ວຽກງານຈັ່ງຊິໄດ້ເຂົ້າມາເນາະ. ຄືຊິໄດ້ ພີ່ນ້ອງເອີຍເນາະ ເຫັນທາງບ່າວບຸນເພິ່ນແຈ້ງໃນກຸ່ມວ່າ ມີງົບຢູ່ 2 ລ້ານວ່າຊັ້ນ ວ່າຈະສົມທົບເຮັດຫ້ອງນ້ຳໃຫ້ນ້ອງເພິ່ນວ່າຊັ້ນ ພີ່ນ້ອງເອີຍເນາະ. ຖ້າວ່າມັນບໍ່ມີເນາະ ງົບຍັງສະຫງັດນິ່ງຢູ່ ແລ້ວກະຊິມອບເປັນເງິນ ຫຼືວ່າຊິຊື້ເປັນແນວຢູ່ຂອງກິນມາໃຫ້ເນາະ. ໂດຍ. ຫຼືວ່າຊິເອົາໃຫ້ນ້ອງເພິ່ນເປັນເຂົ້າຂອງເຂົ້າເຮືອນ ຫຼືວ່າແນວໃດກະດຽວລໍຕິດຕາມເບິ່ງກ່ອນເນາະ. ຈັກເທື່ອມີຜູ້ໃຈບຸນເພິ່ນຢາກຊ່ວຍເຮັດຫ້ອງນ້ຳໃຫ້ອີກເນາະ. ກະ ໂອ້ຍ ຄ່າສ້າງ ຄ່າສ້າງກະມີແລ້ວ 4 ລ້ານນີ້ ພີ່ນ້ອງເນາະ. ເຮັດຫ້ອງນ້ຳນີ້ ລະດັບ 4 ລ້ານ ລະດັບອັນຄ່າສ້າງເນາະ ແລ້ວກະຄ່າອຸປະກອນອີກ ບາດນີ້ດິນບລັອກ 200 ດິນບລັອກ 200 ກ້ອນ ແລ້ວກະສັງກະສີ ສັງກະສີນີ້ກະປະມານລ້ານເນາະ ປະມານລ້ານກີບ ພີ່ນ້ອງເອີຍ ສະເພາະສັງກະສີ ກະເປັນ ໂອ້ຍ ຍັງຫຼາຍ ຍັງຂາດຫຼາຍຢູ່ເນາະ ເປັນບລັອກ ເປັນປູນ ຊາຍ ພີ່ນ້ອງເອີຍເນາະ. ຕາມທີ່ບ່າວຈັນເຮັດນະ ກະຖືວ່າເຮັດໃນງົບປະຢັດ ຢູ່ໃນບ້ານອາໄລ ບ້ານ 35 ນີ້ ກະເບິດບໍ່ຫຼາຍເນາະ ເຮັດນ້ອຍລົງ ເຮົາບໍ່ເຮັດໃຫຍ່ສ່ຳເຮືອນນ້ອງຫົວ ກະຊິຢູ່ລາວໆປະມານ 10,000 ກວ່າບາດກະໄດ້ເນາະ. ແຕ່ວ່າ ຍັງຂາດຫຼາຍຢູ່ຊະພີ່ນ້ອງເອີຍເນາະ ຍັງຂາດອີກປະມານ 7-8 ລ້ານພຸ້ນແຫຼະເນາະ. ເພາະວ່າມີແລ້ວ 2 ລ້ານ ຫຼັກໆເດ້ ໃຫ້ປະມານ 10 ລ້ານນະເນາະ ປະມານ 10 ລ້ານ ເພາະວ່າ ໂອ້ 10 ລ້ານນີ້ບໍ່ພໍພີ່ນ້ອງເອີຍ ຫັກຄ່າສ້າງອອກປະມານ 3-4 ລ້ານ ແລ້ວກໍປະມານ 10 ກວ່າລ້ານນີ້ແຫຼະເນາະ ຄ່າອຸປະກອນ. ແນວໃດກະລຸ້ນເບິ່ງຊະພີ່ນ້ອງເອີຍ ນ້ອງເພິ່ນຊິມີບຸນວາສະໜາພຽງສ່ຳນີ້ບໍ່ ຫຼືວ່າຊິມີຫຍັງຕໍ່ໄປອີກເນາະ ກະຕິດຕາມເບິ່ງກັບນ້ອງບຸດອີກພີ່ນ້ອງເອີຍເນາະ. ເປັນຈັ່ງໃດ ໂທລະສັບຍັງໃຊ້ດີໃຊ້ມ່ວນຢູ່ບໍ່? ໂດຍ. ຂາດແຕ່ບັດເຕີມເງິນໃຊ້ເທົ່ານັ້ນແຫຼະເນາະ. ພີ່ນ້ອງ ເຮືອນຊານເວລາບໍ່ຢູ່ບໍ່ຫຍັງກະອັດໄວ້ເດີ ຫ້ອງຫຼັບຫ້ອງນອນເນາະ. ນ້ອງໆເພິ່ນນອນຢູ່ພີ້ເບິດເນາະ. ໂດຍ. ຫ້ອງນັ້ນເປັນຫ້ອງເຈົ້າຜູ້ດຽວເນາະ. ເນາະ ອັນພໍ່ເພິ່ນບໍ່ໄດ້ໃສ່ເບັດໃສ່ກ້າງບໍ່ຊ່ວງນີ້? ໃສ່ແຕ່ມອງ. ໃສ່ແຕ່ມອງ. ໂດຍ. ພໍໄດ້ຢູ່ບໍ່ ປູປາມາກິນ? ໂດຍ ໄດ້ຢູ່. ພໍໄດ້ແຕ່ອັນກິນໄປມື້ໆຫັ້ນແຫຼະເນາະ. ໂດຍ. ພໍ່ເພິ່ນກໍເຖົ້າເດ້ພີ່ນ້ອງເອີຍ ເບິດໃບບຸນລາວນີ້ກໍຈັກຜູ້ໃດເດ້ຊິສືບທອດຕໍ່ເຮືອນຫຼັງນີ້ເນາະ. ນ້ອງນຸ່ງເຈົ້າກະຍັງຜູ້ຊາຍສອງຄົນເນາະ. ໂດຍ. ຍັງຜູ້ຍິງຜູ້ໜຶ່ງ ກະຄຳບໍ່ມີພໍ່ເຈົ້າແລ້ວກະຖືວ່າເຈົ້ານີ້ແຫຼະເປັນຜູ້ໃຫຍ່ເດີ ໃນເຮືອນຫຼັງນີ້. ເຈົ້າຊິຢູ່ກະໄດ້ ເຈົ້າຊິມອບໃຫ້ຜູ້ໃດກະເປັນສິດຂອງເຈົ້າຫັ້ນແຫຼະເນາະ. ຢ້ານໄປນຳຜົວຢູ່ບາງຄົນ ສ່ວນຫຼາຍມີແຕ່ໄປນຳຜົວໄດ້ຢູ່ພີ້ເນາະ. ໂດຍ. ຄັນວ່າໄດ້ລູກໄດ້ຜົວກະຂໍໃຫ້ພົບພໍ້ຄົນດີດ້ວຍກັນເດີເນາະ. ພໍ້ຄົນສ້າງຄົນສາເນາະ ເປັນຫຼັກເປັນແຫຼ່ງ ໄປຢູ່ນຳເພິ່ນກະໃຫ້ເປັນຄອບເປັນຄົວ. ເຮືອນຫຼັງນີ້ກະແວະວຽນມາຢ້ຽມມາຢາມນ້ອງນຸ່ງເດີເນາະ. ຄຳວ່າໄດ້ຜົວກະ ພີ່ນ້ອງເອີຍ ເບິດໃບບຸນພໍ່ເພິ່ນແລ້ວກະໃຫ້ນ້ອງເນາະ ນ້ອງຫຼ້າກັບອັນນ່ານ້ອງຊາຍເນາະ ເພິ່ນຊິເອົາລູກເອົາເມຍມາຢູ່ກະແລ້ວແຕ່ເພິ່ນ. ຄັນເພິ່ນບໍ່ຢູ່ແລ້ວກະເຈົ້າກະມາຮັກສາເອົາເນາະ ເຮືອນຫຼັງນີ້. ແຕ່ວ່າບໍ່ໃຫ້ຄ້າບໍ່ໃຫ້ຂາຍຫັ້ນແຫຼະພີ່ນ້ອງເອີຍເນາະ ໃຫ້ຢູ່ເປັນຊົ່ວນິລັນ ຊົ່ວລຸ້ນລູກລຸ້ນຫຼານລຸ້ນນ້ອງລຸ້ນນຸ່ງໄປເນາະ. ສືບທອດກັນໄປເດີ ໃຫ້ສົມກັບເພິ່ນຊົດຊ່ວຍເຈົ້າໃຫ້ມີມື້ນີ້ເນາະ. ໂດຍ. ຮັກສາເອົາພີ່ນ້ອງ ມັນຊິງາມໄປໜ້າກະຢູ່ນຳຊຸມເຈົ້າເອງຫັ້ນແຫຼະບາດນີ້. ເອົາ ອ້າຍກະບໍ່ມີຫຍັງຫຼາຍ ມາມື້ນີ້ກະ ເອົາ ດຽວບໍ່ມີແນວກິນບໍ່? ດຽວລາວບ່າວມີເນາະ ໄປ ມາເອົາໄປເນາະ. ດຽວລາວບ່າວອັນແບ່ງໝີ່ໃຫ້ພີ່ນ້ອງເອີຍ. ບໍ່ມີແນວມາຕ້ອນຊ້ຳ ທາງບ້ານອ້າຍກໍໄດ້ເນາະ. ມີຈາກອັນແມ່ໃຈດີແມ່ຮັກຂອງບ່າວຈັນເອງພີ່ນ້ອງເອີຍ ເພິ່ນຝາກໝີ່ມາແຈກເນາະ. ມື້ນີ້ກໍຊິແບ່ງໃຫ້ທາງນ້ອງເພິ່ນເອົາໄວ້ກິນແລງສູ່ນ້ອງໆກິນເດີ. ໂອ້ຍ ເນາະ ບຸດສະບາດຕາຄົມ ນີ້ເນາະ ເອົາໄວ້ສູ່ນ້ອງໆກິນເດີ. ໂດຍ. ເອົາ ຄັນວ່າມີຂ່າວໆເພີ່ມເຕີມເລື່ອງຫ້ອງນ້ຳນະ ອ້າຍຊິເຂົ້າມາຫາໃໝ່ເນາະ. ຖ້າບໍ່ມີກະຊິໃຫ້ທາງບ່າວບຸນເພິ່ນຈັດສັນຊື້ເຄື່ອງຢູ່ຂອງກິນບໍ່ ເຄື່ອງຄົວ ເຄື່ອງອີ່ຫຍັງກະດຽວຈັ່ງວ່າກັນອີກເນາະ. ໂດຍ. ຕິດຕາມເບິ່ງ ຄັນເຈົ້າໄປກະບອກພວກອ້າຍເດີ. ໂດຍ. ດຽວພວກອ້າຍຊິບໍ່ໄດ້ມາ ຊິບໍ່ພໍ້ເດ້ຫັ້ນພີ່ນ້ອງເນາະ. ກະວ່ານ້ອງໄປເຮັດວຽກເດີ ຢ້ານວ່າມາບໍ່ພົບບໍ່ພໍ້ ກະແຈ້ງໄປນຳເຟສບຸກເດີ. ໂດຍ. ເນາະ. ໂອເຄຊັ້ນເນາະ ມື້ນີ້ໄປປະກ່ອນເນາະ. ສະບາຍດີເນາະ. ໂອເຄ ໂອເຄ ປະເນາະ ພາກັນເມືອເຮັດກິນເດີ ພີ່ນ້ອງເອີຍເນາະ. ບ້ານງາມ ແຕ່ວ່າວຽກງານຍັງບໍ່ມີ ນ້ອງເພິ່ນກໍໄດ້ພີ່ນ້ອງ. ເອົາ ຈັ່ງໃດກໍດີອົກດີໃຈນຳຄອບຄົວເນາະ ພໍ່ຕູ້ລ້ຽງລູກສາມເມຍແຫຼະພີ່ນ້ອງເອີຍເນາະ. ລູກສາມເມຍ ລາວກະຖືວ່າບຸນຮອດຈອດເຖິງ ປີນີ້ຖືວ່າເປັນປີບຸນຂອງເພິ່ນພີ່ນ້ອງເອີຍເນາະ. ມີບ້ານຊ່ອງ ອັນສວຍງົດງາມເນາະ. ກໍຂອບພະຄຸນເດີທາງພໍ່ໃຈດີທັງສາມທ່ານ ພີ່ນ້ອງ ຜ່ານທາງຊ່ອງຂອງບ່າວຈັນເນາະ. ຊິເປັນທາງພໍ່ໃຈດີທີ່ເພິ່ນບໍ່ປະສົງອອກນາມ ພີ່ນ້ອງເອີຍເນາະ. ຂໍອະນຸຍາດເອີ້ນພໍ່ອິນທິສອນເນາະ ແລ້ວກະພໍ່ທອມมี่ ພີ່ນ້ອງເອີຍເນາະ ແລ້ວກະພໍ່ໃຈດີເນາະ ທີ່ເພິ່ນບໍ່ປະສົງອອກນາມວ່າຊັ້ນຊະ. ກະຂອບພະຄຸນເນາະ ຂໍໃຫ້ເປັນທານທິບທານແກ້ວເດີພໍ່ເດີເນາະ. ທານໄປແລ້ວໃຫ້ໄດ້ຄືນຫາພໍ່ຄືເກົ່າເນາະ. ທານມື້ເຊົ້າໄດ້ເຂົ້າມື້ແລງເນາະ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ. ທານເຮືອນທານຊານໃຫ້ຜູ້ຄົນໄດ້ຫຼັບໄດ້ຢູ່ໄດ້ຊົນໄດ້ເຊົາ ຂໍໃຫ້ໄດ້ບຸນຫຼາຍໆເດີພໍ່ເດີເນາະ ໄດ້ກຸສົນ ຜົນບຸນດ້ວຍຄວາມຮົ່ມເຢັນໃນກາຍສະບາຍໃນໃຈເນາະ ຕະຫຼອດໄປເດີ. ສາທຸ ສາທຸ ສາທຸເນາະ. ມື້ນີ້ທາງບ່າວຈັນຂໍຕົວກ່ອນພີ່ນ້ອງເນາະ ພົບພໍ້ກັນອີກຄລິບໜ້າ. ສະບາຍດີ ສະຫວັດດີເດີເນາະ. ໄປ.